ສະບາຍດີເນາະ, ຂ້ອຍກໍຈະມາແນະນຳການດາວໂຫຼດຟອນພາສາລາວເນາະ, ສຳລັບໃຜທີ່ຕ້ອງການຟອນພາສາລາວແບບສວຍໆງາມໆ ເອົາໄປໄວ້ຕົກແຕ່ງຮູບພາບ, ຕົກແຕ່ງຮູບພາບ, ປົກຄລິບ, ປົກວິດີໂອຕ່າງໆເນາະ, ກະໃຫ້ລອງເຮັດຕາມຂ້ອຍເບິ່ງເນາະ. ສຳລັບຄົນໃດທີ່ຮູ້ວິທີການແລ້ວກະບໍ່ວ່າກັນເນາະ, ຄົນໃດທີ່ຍັງບໍ່ຮູ້ກະລອງເຮັດຕາມຂ້ອຍເບິ່ງເນາະ. ໂອເຄ ໄປເຮັດຕາມຂ້ອຍເລີຍເນາະ. ຂ້ອຍກໍຈະມາແນະນຳການດາວໂຫຼດຟອນດ້ວຍສອງວິທີເນາະ, ດ້ວຍແອັບໂຕນີ້ເນາະ, ແອັບໂຄຣມກັບແອັບເຟສບຸກເນາະ. ອັນດັບທຳອິດຂ້ອຍຈະແນະນຳໂຫຼດຈາກແອັບໂຄຣມກ່ອນເນາະ, ກົດເຂົ້າໄປແອັບໂຄຣມເລີຍ ແລ້ວພິມຄົ້ນຫາເນາະ ຄຳວ່າລາວຟອນເນາະ, ຄົ້ນຫາຄຳວ່າລາວຟອນນີ້ ນີ້ ອັນນີ້ເນາະ ອັນນີ້. ຖ້າໃຜບໍ່ເຫັນກໍໃຫ້ພິມເອົາເນາະ, ພິມພາສາອັງກິດ ລາວຟອນ ລາວຟອນ. ລາວຟອນເນາະ ແລ້ວກໍຄົ້ນຫາ ແລ້ວໃຫ້ເລືອກເອົາໂຕນີ້ເນາະ, ກົດເຂົ້າໄປເລີຍເນາະ ຫຼືຈະກົດເຂົ້າບ່ອນຮູບພາບນີ້ກໍໄດ້ເນາະ ຫຼືຈະກົດເຂົ້າບ່ອນນີ້ກໍໄດ້, ກົດເຂົ້າໄປເລີຍ. ປຶບ ມັນຈະຂຶ້ນມາເນາະ, ມັນຈະມີໃຫ້ດາວໂຫຼດຫຼາຍຢ່າງເນາະ, ແລ້ວແຕ່ຄວາມມັກເນາະ, ມັກແບບໃດກະເລືອກເອົາແບບນັ້ນເນາະ. ຂ້ອຍຈະເອົາໂຕນີ້ເນາະ, ເອົາອັນນີ້ເນາະ, ແລ້ວກົດດາວໂຫຼດເລີຍເນາະ, ນີ້ກົດບ່ອນນີ້ເນາະ, ກົດດາວໂຫຼດ. ກົດເຂົ້າໄປເລີຍ. ດາວໂຫຼດເສັດສົມບູນແລ້ວເນາະ, ແລ້ວກົດອອກເລີຍເນາະ, ແລ້ວກົດບ່ອນນີ້ເນາະ, ບາດນີ້ກົດແຕກໄຟລ໌ເນາະ, ແຕກໄຟລ໌ທີ່ເຮົາດາວໂຫຼດມາ, ກົດແອັບໂຕນີ້ເນາະ, ກົດເຂົ້າໄປເລີຍ. ກົດເຂົ້າມາແລ້ວ ໃຫ້ກົດບ່ອນດາວໂຫຼດນີ້ເນາະ, ກົດເຂົ້າໄປ ແລ້ວກົດເຂົ້ານີ້ເນາະ, ກົດເຂົ້ານີ້ອີກເທື່ອໜຶ່ງ. ກົດເຂົ້າມາແລ້ວ ໃຫ້ກົດບ່ອນບິວເນາະ, ກົດເຂົ້າໄປ. ກົດເຂົ້າມາແລ້ວ ຈະເຫັນແບບນີ້ເນາະ, ແລ້ວໃຫ້ກົດຄ້າງເນາະ, ກົດບ່ອນນີ້ຄ້າງໄວ້ ແລ້ວກົດທາງລຸ່ມເນາະ, ກັອບປີ້ເລີຍເນາະ, ກົດກັອບປີ້ເລີຍ. ແລ້ວກົດບ່ອນນີ້ເນາະ, ບ່ອນເທິງນີ້ເນາະ, ກົດເຂົ້າໄປເລີຍ. ແລ້ວເລື່ອນລົງມາເນາະ, ແລ້ວກົດບ່ອນນີ້ ພິກອັບນີ້ເນາະ, ກົດເຂົ້າໄປເລີຍ. ແລ້ວກົດບ່ອນຟອນເນາະ, ຟອນ ກົດຟອນເລີຍ. ແລ້ວກົດບ່ອນນີ້ເນາະ, ບ່ອນລຸ່ມຝັ່ງຂວາມືເນາະ, ລຸ່ມສຸດເລີຍ. ຮຽບຮ້ອຍເນາະ. ບາດນີ້ຈະໄປແນະນຳດາວໂຫຼດຈາກເຟສບຸກເນາະ, ກໍກົດເຂົ້າເຟສບຸກເລີຍເນາະ. ແລ້ວກົດຄົ້ນຫາເລີຍເນາະ, ກົດບ່ອນຄົ້ນຫາ. ຄົ້ນຫາເອົາເນຍ ຟຣີລາວຟອນອອນລາຍນີ້ເນາະ, ແຕ່ວ່າຖ້າສຳລັບໃຜທີ່ບໍ່ເຫັນກໍໃຫ້ຄົ້ນຫາຄຳວ່າລາວຟອນກໍໄດ້ເນາະ, ລາວຟອນ. ແລ້ວຄົ້ນຫາ. ແລ້ວກໍກົດເຂົ້າໄປເຟສນີ້ເລີຍເນາະ ຫຼືຈະກົດເຂົ້ານີ້ເລີຍກໍໄດ້ ກົດເຂົ້າໄປເລີຍເນາະ ປຶບ ເລື່ອນລົງມາເນາະ ຈະເຫັນສັນຍະລັກນີ້ເນາະ ສັນຍະລັກດິງ ໃຫ້ກົດເອົາບ່ອນດິງພາສາອັງກິດນີ້ເນາະ ກົດເຂົ້າໄປເລີຍ ປຶບ ນີ້ ມັນຈະຂຶ້ນມາເລີຍເນາະ ແລ້ວກໍເລື່ອນຫາພາສາທີ່ຕ້ອງການເນາະ ຂ້ອຍຈະເອົາດາວບ້ານນານີ້ເນາະ ຂ້ອຍຈະເອົາຕົວນີ້ເນາະ ກໍກົດດາວໂຫຼດເລີຍເນາະ ກົດດາວໂຫຼດເລີຍເນາະ ດາວໂຫຼດຕົວລຸ່ມນີ້ເນາະ ກົດດາວໂຫຼດເລີຍ ມັນຈະຂຶ້ນມາແບບນີ້ ໃຫ້ກົດໂຄມເນາະ ກົດບ່ອນນີ້ເນາະ ກົດເຂົ້າໄປເລີຍ ປຶບ ດາວໂຫຼດແລ້ວ ກົດອອກເລີຍເນາະ. ບາດນີ້ຂ້ອຍຈະມາແຕກໄຟລ໌ດ້ວຍແອັບຕົວນີ້ເນາະ ເມື່ອຍາມນີ້ຂ້ອຍແຕກໄຟລ໌ດ້ວຍແອັບຕົວນີ້ ແອັບຕົວນີ້ກໍໄດ້ ແອັບຕົວນີ້ກໍໄດ້ເນາະ ກົດເຂົ້າໄປເລີຍເນາະ ບ່ອນວ່າດາວໂຫຼດເນາະ ດາວໂຫຼດ ລາວຫຼອກຄຳ ເມື່ອກີ້ນີ້ ເມື່ອຍາມນີ້ກົດເອົາຟິດເນາະ ອັນນີ້ເປັນລາວດອກຄຳ ກະຢ່າມັນເນາະ ດຽວຊິເຮັດໃຫ້ເບິ່ງເດີເນາະ ກໍກົດເຂົ້າໄປນີ້ເນາະ ກົດເຂົ້າໄປເລີຍ ປຶບ ນີ້ ລາວຫຼອກຄຳ ກໍກົດເຂົ້າໄປລາວຫຼອກຄຳເລີຍເນາະ ກົດເຂົ້າໄປ ກົດຄ້າງເອົາໜ້ອຍ ກົດຄ້າງເດີພີ່ນ້ອງ ກົດຄ້າງ ກົດໜ້າຈໍຄ້າງ ແລ້ວກົດລຸ່ມສຸດເນາະ ບ່ອນຄຳວ່າຍ້າຍ ແລ້ວກົດບ່ອນລຸ່ມສຸດເນາະ ຍ້າຍ ກົດຍ້າຍເລີຍ ແລ້ວກົດບ່ອນລູກສອນຍ້ອນກັບເນາະ ລູກສອນຍ້ອນກັບເທິງສຸດ ຝັ່ງຊ້າຍມືເນາະ. ແລ້ວກົດບ່ອນສັນຍະລັກຮູບເຮືອນຮູບບ້ານເນາະ ກົດບ່ອນນີ້ເນາະ ຝັ່ງຊ້າຍມືເທິງສຸດເນາະ ກົດເຂົ້າໄປ ແລ້ວກົດເຂົ້າບ່ອນທີ່ຈັດເກັບຂໍ້ມູນ ກົດເຂົ້າບ່ອນນີ້ເລີຍເນາະ ບ່ອນນີ້ເນາະ ກົດເຂົ້າໄປເລີຍ ແລ້ວເລື່ອນລົງມາເນາະ ແລ້ວກົດເຂົ້າບ່ອນພິກອັດເນາະ ບ່ອນນີ້ເນາະ ກົດເຂົ້າໄປເລີຍ ແລ້ວກົດເຂົ້າບ່ອນຟອນເນາະ ຟອນ ກໍກົດເຂົ້າໄປເລີຍເນາະ ແລ້ວກົດລຸ່ມສຸດເນາະ ລຸ່ມສຸດຝັ່ງຂວາມືເນາະ ນີ້ ແລ້ວກົດບາງເນາະ ປຶບ ບາດນີ້ຂ້ອຍຈະໄປຂຽນໃຫ້ເບິ່ງເນາະ ໃນແອັບໂຕນີ້ເນາະ ແອັບແຕ່ງຮູບ ແອັບພິກອັດນີ້ເນາະ ແອັບໂຕນີ້ ກົດເຂົ້າໄປເລີຍເນາະ ປຶບ ກົດເຂົ້າມາແລ້ວໃຫ້ກົດລຸ່ມສຸດເນາະ ໝາຍບວກນີ້ເນາະ ກົດເຂົ້າໄປເລີຍເນາະ ກໍຈະລອງຂຽນເບິ່ງເນາະ. ຈະເລືອກແບັກກຣາວສີຂຽວເນາະ ຈະລອງຂຽນເບິ່ງ ຫຼັງຈາກເອົາແບັກກຣາວມາແລ້ວ ໃຫ້ກົດບ່ອນຂໍ້ຄວາມເນາະ ແລ້ວພິມເລີຍເນາະ ສະບາຍດີ. ປຶບ ແລ້ວໃຫ້ກົດບ່ອນນີ້ເນາະ ຂະຫຍາຍໃຫ້ຕົວໜັງສືໃຫຍ່ເນາະ ໃຫຍ່ຂຶ້ນ ແລ້ວກົດບ່ອນເລືອກຟອນເນາະ. ໃຫ້ກົດບ່ອນນີ້ເນາະ ບ່ອນນີ້ ບ່ອນລູກສອນສີຊົມພູນີ້ເນາະ ຊີ້ຂຶ້ນເທິງນີ້ເນາະ ຝັ່ງຂວາມືເນາະ ດຸ່ມ ທາງດຸ່ມຝັ່ງຂວາມື ກົດເຂົ້າໄປເລີຍເນາະ. ກົດເຂົ້າມາແລ້ວ ໃຫ້ກົດບ່ອນແບບອັກສອນຂອງສັນເນາະ ຢູ່ເຄິ່ງກາງ ເຄິ່ງກາງດຸ່ມສຸດເນາະ ອັນນີ້ເນາະ ເຄິ່ງກາງນີ້ເນາະ ແບບຕົວອັກສອນຂອງສັນ ກົດເຂົ້າປຶບ ແລ້ວກົດເລືອກເອົາເລີຍເນາະ. ອັນນີ້ເປັນຟອນທີ່ຂ້ອຍ ຟອນພາສາລາວທີ່ຂ້ອຍດາວໂຫຼດກ່ອນໜ້ານັ້ນເນາະ. ສຳລັບທີ່ຂ້ອຍໂຫຼດມາມື້ກີ້ນີ້ເນາະ ມື້ຍານນີ້ເນາະ ນີ້ ອັນນີ້ດາວບ້ານນາ ແລ້ວກະດາວ ອັນນີ້ ແລ້ວກະອັນນີ້ເນາະ ຂ້ອຍໂຫຼດມາມື້ຍານນີ້ເນາະ ກົດເຂົ້າໄປເລີຍ ປຶບ ນີ້ ອັນນີ້ຟອນມັນຈະເປັນແບບນີ້ເນາະ. ຖ້າຈະປ່ຽນຟອນໃຫ້ເລື່ອນໂຕນີ້ເນາະ ເລື່ອນອັນນີ້ເນາະ ເລື່ອນໄປແຕ່ລະອັນ ແຕ່ລະອັນເນາະ. ນີ້ ອັນນີ້ກະໃຊ້ໄດ້ຄືກັນ ງາມຄືກັນເນາະ. ອັນນີ້ກະງາມ ລອງໃສ່ສີເບິ່ງຈັກໜ້ອຍ ໃສ່ສີແລ້ວກະໃສ່ລາຍເສັ້ນເນາະ ງາມ ຟອນອັນນີ້ເນາະ. ລອງເອົາຟອນຕົວອື່ນ ປຶບ ອັນນີ້ກະໃຊ້ໄດ້ ງາມຄືກັນ. ອັນນີ້ກະບໍ່ຄັກປານໃດ ອັນນີ້ກະງາມເນາະ. ອັນນີ້ດາວບ້ານນານີ້ກະໃຊ້ງາມ ດາວແດມ ດາວແດມ ງາມເນາະ. ຫຼັງຈາກຕົກແຕ່ງຮູບພາບເສັດແລ້ວ ໃຫ້ກົດທາງເທິງຝັ່ງຂວາມືເນາະ ເທິງສຸດນີ້ເນາະ ໝາຍຖືກນີ້ເນາະ ກົດເຂົ້າໄປເລີຍ ແລ້ວກົດລູກສອນເທິງຝັ່ງຂວາມືອີກເນາະ ກົດບັນທຶກ. ບາດມີໂຄສະນາກະໃຫ້ກົດກາກະບາດອອກເລີຍເນາະ ກົດກາກະບາດນີ້ອອກເລີຍ ແລ້ວກົດບັນທຶກດຸ່ມສຸດຝັ່ງຊ້າຍມືເນາະ ບັນທຶກນີ້ເນາະ ກົດບັນທຶກເລີຍ ແລ້ວກົດບັນທຶກອີກເທື່ອໜຶ່ງເນາະ ດຸ່ມສຸດຝັ່ງຊ້າຍມືເນາະ ກົດບັນທຶກ ປຶບ ກົດອອກໄປເບິ່ງທີ່ແກລເລີຣີເນາະ. ປຶບ ກົດເຂົ້າມາແລ້ວ ກົດເຂົ້າໄປເບິ່ງເລີຍ. ງາມກະລອງເຮັດຕາມຂ້ອຍເບິ່ງເນາະ ຕາມທີ່ວ່າຂ້ອຍແນະນຳໄປເນາະ. ສຳລັບຄົນໃດທີ່ວ່າຍັງບໍ່ເປັນກະໄດ້ ສຳລັບຄົນທີ່ວ່າເປັນແລ້ວກະແລ້ວໄປເນາະ.